ເມືອງມະຫາໄຊ ແຂວງຄຳມ່ວນເດີພີ່ນ້ອງເດີເນາະ ເພິ່ນກໍໄດ້ປະສົບໄພນ້ຳຖ້ວມພີ່ນ້ອງເອີຍເນາະ. ກະເພິ່ນ ທາງບ່າວຕຽງທອງເນາະພີ່ນ້ອງເນາະ ກໍໄດ້ລະດົມເນາະພີ່ນ້ອງເນາະ ລະດົມເຄື່ອງຂອງເນາະ. ທາງບ່າວນິວກໍຊິລະດົມຄືກັນພີ່ນ້ອງເອີຍ ເພາະວ່າຊິເດີນທາງໄປນຳກັນເນາະພີ່ນ້ອງເນາະ. ລະດົມສິ່ງຂອງເນາະພີ່ນ້ອງເນາະ ເປັນເຂົ້າສານ ຫຼືວ່າມາມ່າປາກະປ໋ອງເນາະພີ່ນ້ອງເນາະ ຫຼືວ່າເຂົ້າສານອາຫານແຫ້ງແຫຼະພີ່ນ້ອງເອີຍເນາະ. ກະທາງບ່າວນິວກໍລະດົມຄືກັນເດີພີ່ນ້ອງເດີເນາະ. ບໍ່ຝາກເປັນເງິນເນາະພີ່ນ້ອງເນາະ ຝາກເປັນສິ່ງຂອງກໍໄດ້ ຫຼືວ່າຊິວ່າແນວໃດພີ່ນ້ອງເອີຍເນາະ. ຮັບເປັນສິ່ງຂອງຫັ້ນນະພີ່ນ້ອງເອີຍເນາະ. ໝີ່ແກັດໜຶ່ງບໍ່ເນາະພີ່ນ້ອງເນາະ ຫຼືວ່າປາກະປ໋ອງແພັກໜຶ່ງບໍ່ ກໍຍິນດີເດີພີ່ນ້ອງເດີເນາະ. ຫຼືວ່າທາງພໍ່ຮັກແມ່ຮັກກະຝາກໄປໃຫ້ເອື້ອຍໃບເຟີນ ລາວຝາກຊື້ເອງເລີຍກໍໄດ້ພີ່ນ້ອງເອີຍເນາະ ຝາກຊື້ເອງເລີຍກໍໄດ້. ໂຍບຕົວໃດ? ນີ້ໆ ໂຍບຕົວນີ້ ໂຍບຢືນໃນບ່ອນນີ້ ໂຍບອັນນີ້. ຈັກໂຍບ? ຈັກໂຍບ? ຫ້າໜ້ອຍໆ. ຮະ? ຫ້າ. ຫ້າ ພໍດີ ຫ້າກັບໜ້ອຍໜຶ່ງ 2 ແມັດ 50 ເນາະ ຫານເຄິ່ງເນາະ. ມື້ອື່ນນີ້ເປັນມື້ຕັ້ງເສົາເນາະ. ໂດຍ. ສຽງອ້າຍກໍແປກໆຢູ່ບໍ່? ຫູມັນຄືອື້ວະ? ຫູອື້ເຫ ລອ? ກໍທຳມະດາ. ນີ້ ຫິວເຂົ້າໄປຈັກ. ໄປໆ ເຂົ້າຮົ່ມໄປ. ອ້າວ ພີ່ນ້ອງເອີຍເນາະ ກະທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງໂບເດີພີ່ນ້ອງເດີເນາະ. ມາມື້ນີ້ກໍໄດ້ພີ່ນ້ອງເອີຍ ກະມາເບິ່ງທາງວຽກງານການສ້າງເພິ່ນ ສ້າງໄປຮອດໃສແລ້ວເນາະພີ່ນ້ອງເນາະ. ບາດນີ້ກໍຍັງບໍ່ຮູ້ໄດ້ແຜນນີ້ຊິແນວໃດແນວໃດຫັ້ນນະ ຊິເອົາຈັກແມັດ ກວ້າງຈັກແມັດກໍຍັງບໍ່ທັນໄດ້ຮູ້ເທື່ອເນາະພີ່ນ້ອງເນາະ. ບາດນີ້ກໍໄດ້ ເພາະວ່າບ່າວບີ້ເນາະເປັນຜູ້ຈັດການໃຫ້ເນາະ. ໂດຍ. ກັບຄອບຄົວເພິ່ນວ່າຢາກໄດ້ແນວໃດ? ກໍໄດ້ຫັ້ນນະ ແລ້ວແຕ່ເລີຍ. ແບບທຳມະດານີ້ແຫຼະ. ທາງໜ້ານີ້ຈະເອົາກວ້າງເທົ່າໃດ? ຈັກເດ ເພິ່ນແທກ ເຮົາກໍບໍ່ໄດ້ຖາມເພິ່ນນຳ. ບໍ່? ພໍ່ເຖົ້າເປັນຄົນເບິ່ງນຳຫັ້ນນະ. ໂອ້. ໂດຍ. ດຽວຍ່າງເຂົ້າໄປເບິ່ງກໍຊິຮູ້ຢູ່ດອກເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ທາງບ່າວນິວກໍຊິປະສານງານເນາະພີ່ນ້ອງເນາະ ງານດ່ວນ ງານເລັ່ງ ງານດ່ວນເນາະພີ່ນ້ອງເນາະ. ກະມື້ວັນທີ 20 ບໍ່ ຫຼືວັນທີ 21 ນີ້ແຫຼະເນາະພີ່ນ້ອງເນາະ ທາງລູກພີ່ເພິ່ນໄດ້ແຈ້ງມາວ່າ ພີ່ນ້ອງເອີຍເນາະ ກະທຳບຸນຮ່ວມກັນເນາະພີ່ນ້ອງເນາະ ບຸນໃຫຍ່ອີກເທື່ອໜຶ່ງເນາະພີ່ນ້ອງເນາະ. ກະພໍດີວ່າທາງເມືອງ ແຂວງອີ່ຫຍັງເກາະ ຢູ່ຕາແຂກຫັ້ນນະ ແຂວງຫຍັງເກາະ ມະຫາໄຊ ແຂວງມະຫາໄຊຫວາ? ໄຊ. ເມືອງມະຫາໄຊ ແຂວງຄຳມ່ວນເດີພີ່ນ້ອງເດີເນາະ ເພິ່ນກໍໄດ້ປະສົບໄພນ້ຳຖ້ວມພີ່ນ້ອງເອີຍເນາະ. ກະເພິ່ນ ທາງບ່າວຕຽງທອງເນາະພີ່ນ້ອງເນາະ ກໍໄດ້ລະດົມເນາະພີ່ນ້ອງເນາະ ລະດົມເຄື່ອງຂອງເນາະ. ທາງບ່າວນິວກໍຊິລະດົມຄືກັນພີ່ນ້ອງເອີຍ ເພາະວ່າຊິເດີນທາງໄປນຳກັນເນາະພີ່ນ້ອງເນາະ. ລະດົມສິ່ງຂອງເນາະພີ່ນ້ອງເນາະ ເປັນເຂົ້າສານ ຫຼືວ່າມາມ່າປາກະປ໋ອງເນາະພີ່ນ້ອງເນາະ ຫຼືວ່າເຂົ້າສານອາຫານແຫ້ງແຫຼະພີ່ນ້ອງເອີຍເນາະ. ກະທາງບ່າວນິວກໍລະດົມຄືກັນເດີພີ່ນ້ອງເດີເນາະ. ບໍ່ຝາກເປັນເງິນເນາະພີ່ນ້ອງເນາະ ຝາກເປັນສິ່ງຂອງກໍໄດ້ ຫຼືວ່າຊິວ່າແນວໃດພີ່ນ້ອງເອີຍເນາະ. ຮັບເປັນສິ່ງຂອງຫັ້ນນະພີ່ນ້ອງເອີຍເນາະ. ໝີ່ແກັດໜຶ່ງບໍ່ເນາະພີ່ນ້ອງເນາະ ຫຼືວ່າປາກະປ໋ອງແພັກໜຶ່ງບໍ່ ກໍຍິນດີເດີພີ່ນ້ອງເດີເນາະ. ຫຼືວ່າທາງພໍ່ຮັກແມ່ຮັກກະຝາກໄປໃຫ້ເອື້ອຍໃບເຟີນ ລາວຝາກຊື້ເອງເລີຍກໍໄດ້ພີ່ນ້ອງເອີຍເນາະ ຝາກຊື້ເອງເລີຍກໍໄດ້ ຝາກໄປໃຫ້ເອື້ອຍໃບເຟີນຈັດໃຫ້ເນາະພີ່ນ້ອງເນາະ ກໍໄດ້ຄືກັນເນາະພີ່ນ້ອງເນາະ. ເພາະວ່າອັນນີ້ກໍເປັນງານໃຫຍ່ເນາະພີ່ນ້ອງເນາະ ທາງບ່າວນິວ ແລ້ວກໍບ່າວຕຽງ ແລ້ວກໍທີມງານ ກໍບໍ່ຢາກຮັບເປັນເງິນສົດປານໃດເນາະພີ່ນ້ອງເນາະ ແລ້ວແຕ່ພໍ່ແລ້ວແຕ່ແມ່ຊິເອົາໃຫ້ເນາະ. ເລື່ອງອັນນັ້ນກໍໄດ້ເນາະ ພີ່ນ້ອງເນາະ. ຫູຄືອື້ວ່າບັດນີ້ວະ ກະແນມໃຜຢາກຊື້ເຄື່ອງຊື້ຂອງໃຫ້ກະ ຜູ້ລະເລັກຜູ້ລະໜ້ອຍກະທັກໄປຫາເອື້ອຍໃບເຟີນເດີພີ່ນ້ອງເດີ. ຄືແບບແມ່ເຢັນເນາະພີ່ນ້ອງເນາະ ກັບທີມງານແມ່ເຢັນນັ້ນແຫຼະ ເພິ່ນກະຝາກໄວ້ໃຫ້ທາງເອື້ອຍໃບເຟີນຈັດການໃຫ້ເນາະພີ່ນ້ອງເນາະ. ບໍ່ຢາກ ເພາະວ່າມັນເປັນງານທີ່ວ່າເຮົາລະດົມເດ້ພີ່ນ້ອງ ໄປຊ່ອຍເພິ່ນເນາະພີ່ນ້ອງເນາະ ກະເລີຍບໍ່ຢາກຮັບເປັນເງິນສົດພໍປານໃດເນາະພີ່ນ້ອງເນາະ. ແຕ່ວ່າເງິນນີ້ກະຈັ່ງວ່າກັນອີກເທື່ອໜຶ່ງເດີພີ່ນ້ອງເດີ. ປະມານວັນທີ 20 ທີ 21 ເດີພີ່ນ້ອງເດີ ເດີນທາງເນາະພີ່ນ້ອງເນາະ. ກະຊິມີຄົນເດີນທາງກະໜ້າຈະມີແຕ່ສາມຄົນເນາະ ຫຼືວ່າແນວໃດກະຈັ່ງວ່າກັນ ຟັງເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ມາເຂົ້າວຽກເຂົ້າງານເຮົາຕໍ່ເນາະພີ່ນ້ອງເນາະ. ຢູ່ເຮືອນນ້ອງໂບເຮົາເນາະພີ່ນ້ອງເນາະ ກະດຽວຍ່າງໄປເບິ່ງນຳກັນເນາະພີ່ນ້ອງເນາະ. ເອົາ ໂຈະໄວ້ກ່ອນ ດຽວບ່າວນິວຖ່າຍຄລິບລົງເພຈກ່ອນເນາະພີ່ນ້ອງເນາະ. ໂດຍ ໄປ ດຽວຍ່າງໄປເບິ່ງພຸ້ນກ່ອນເດີ ເອມິກເດີ. ຜູ້ງາມອີ່ຫຼີເນາະ ອັນນີ້ເນາະ. ເອີຍ ພີ່ນ້ອງເອີຍ ຄົນຜູ້ງາມແລ້ວຍັງຊິໄດ້ຮ້ານງາມຢູ່ພີ່ນ້ອງເອີຍ. ໂອ້ ບໍ່ໄດ້ໃຫຍ່ປານໃດເນາະຊະເນາະ. ໂດຍ ກັບ ໜຶ່ງ ສອງ ສາມ ໂອ້ 2 ແມັດ 50 ໜຶ່ງ ຈັກເພິ່ນຕັ້ງເສົານີ້. ຄືຊິແມ່ນນີ້ແຫຼະ. ໂອ້ ບໍ່ໄດ້ຕັ້ງກວ້າງເນາະ. ແມ່ນ 2 ແມັດ 50 ພີ່ນ້ອງເອີຍ. ລອງໂຍບເບິ່ງດູຫາໂບ. ໂຍບຕົວໃດ? ນີ້ໆ ໂຍບບ່ອນນີ້ ໂຍບຢືດໃນບ່ອນນີ້ ໂຍບບ່ອນນີ້. ຈັກໂຍບ ຈັກໂຍບ? ຫ້າໜ້ອຍໆ. ຮະ? ຫ້າ. ຫ້າ ພໍດີ ຫ້າກັບໜ້ອຍໜຶ່ງ. 2 ແມັດ 50 ເນາະ ຫານເຄິ່ງເນາະ. ເພິ່ນເທປູນລົງແລ້ວ. ບໍ່ກວ້າງປານໃດພີ່ນ້ອງເອີຍເນາະ ເພິ່ນຫາແຕ່ເທກັນເປື້ອນພີ່ນ້ອງເອີຍ. ໂດຍ ນີ້ ຄືບໍ່ຫາໃສ່ໝວກແດ່ໂບ ແດດນະ. ບໍ່ເປັນຫຍັງ. ຈະໄດ້ວ່າເຈັບຫົວຄິດຮອດບອບບີ້ເດ້. ເອີຍ ຄັກໆໆໆ ມື້ໃດຈະຕັ້ງເສົາໂບ? ເພິ່ນວ່າມື້ອື່ນ. ມື້ອື່ນຕັ້ງເສົາ. ໂດຍ ມື້ອື່ນຕັ້ງ. ມື້ອື່ນນີ້ເປັນມື້ຕັ້ງເສົາເນາະ. ໂດຍ. ສຽງອ້າຍກໍແປກໆຢູ່ບໍ່? ຫູມັນຄືອື້ວະ. ຫູອື້ເຫາະ? ເອີ. ກໍທຳມະດາ. ນີ້ ຫິວເຂົ້າໄປຈັກ. ເອີ ໄປໆ ເຂົ້າຮົ່ມໄປ. ຮ້ອນແດດ. ເອີຍ ແດດແທ້ມື້ນີ້. ນັ້ນ ຍ້າຍມາຂາຍຢູ່ນີ້. ໂດຍ ໂຕເຄື່ອງຂາຍກໍເອົາເຂົ້າມາໃໝ່ແດ່ເນາະ. ໂດຍ ເຮັດແໜ້ນໆແດ່. ຊື້ເທື່ອລະໜ້ອຍຫັ້ນແຫຼະ. ໂອ້ ໂດຍໆ ເຮົາທຶນບໍ່ຫຼາຍ. ໂດຍ ສົມມຸດຮ້ານແລ້ວນີ້ມີແລ້ວບໍ່ທຶນເປີດຮ້ານ? ກະຍັງບໍ່ມີຫັ້ນແຫຼະ ແຕ່ກະອາດຊິມີເລັກໆນ້ອຍໆຊື່ໆຫັ້ນແຫຼະ. ໂອ້ ຄັນວ່າຮ້ານແລ້ວຫັ້ນນະ. ສົມມຸດນີ້ຮ້ານແລ້ວນີ້ຊິເປັນຮ້ານເຈົ້າບໍ່ ຫຼືຮ້ານແມ່ຕູ້? ກະຄືກະຮ້ານເຮົາແຫຼະໃນອະນາຄົດກະ ແຕ່ວ່າໃຫ້ແມ່ເຖົ້າເພິ່ນຂາຍກ່ອນຫັ້ນນະ. ໂດຍໆໆ ເພາະວ່າເຮົາກະຍັງຮຽນຢູ່ ບໍ່ທັນໄດ້ຈົບ. ມີແຕ່ແນວນີ້ເນາະ ແມ່ເຖົ້າຂາຍສ່ວນນີ້ ເຈົ້າກໍຂາຍສ່ວນໃໝ່ ຢູ່ຮ່ວມກັນນະ ເພາະงั้ນແມ່ເຖົ້າກໍຂາຍໄດ້ ກໍສ່ຳເຈົ້າໄດ້ເນາະ. ໂດຍ. ໂດຍ ເຮືອນອັນດຽວກັນເນາະ. ແມ່ນ. ໂດຍ ໂດຍ ອັນດຽວກັນເນາະ. ຍ່າບໍ່? ຍ່າເນາະ ບໍ່ແມ່ນເຖົ້າເນາະ. ແມ່ເຖົ້າ. ແມ່ເຖົ້າ ແມ່ຂອງແມ່ບໍ່? ແມ່ນ ແມ່ຂອງແມ່. ເອີ ແລ້ວພໍ່ເຈົ້າຄົນໄທເດ້ຊະ? ເຊໂນ. ເຊໂນ. ໂດຍ ໃຊ່ວ່າແມ່ເຈົ້າຢູ່ໄທນະພຸ້ນ? ຮະ? ກໍດຽວແມ່ເຈົ້າຢູ່ໄທເໜືອພຸ້ນ. ເອົ້າ ກໍວ່າ ເອີ ມາຢູ່ນຳກັນເບິດຄອບຄົວເລີຍບໍ່? ແມ່ນ. ເອີ ຍ້າຍມາພີ້ ຍ້າຍມາເນາະ. ແມ່ນ ຍ່າເຮົາກໍຢູ່ເຊໂນພຸ້ນ ແມ່ຂອງພໍ່. ເອີ ບໍ່ເຂົ້າໃຈ ບໍ່ດຽວກໍໄດ້. ເບິ່ງໄປຫາຊື້ນົມກິນກ່ອນ ຫິວນົມນະ. ເຊົາແລ້ວ ມັນເປັນໄຂ້ນະ. ເຊົາແລ້ວ. ໂອ້ຍ ໄຂ້ຮອດຜູ້ສາວຈັກ. ຍາກ ໄຂ້ຄິດຮອດຜູ້ສາວກໍມີບັດ. ເທົ່າໃດຍາຍ? ຄື 10 ພັນຫວາ ຊື້ຢູ່ອັນນ່າ 13. ເອົາ ເຈົ້າຂາຍເທົ່າໃດແຕ່ລະມື້? 10 ພັນ. 10 ພັນ 12 ພັນ. ເທົ່າ ຈັກລາຄາ ເທົ່າເປັນຜູ້ໄປຊື້. ໃສ່ເງິນໄປ 20 ພັນ. 20 ພັນໄດ້. ແຮງຢາກເອົາຂຶ້ນເລີຍບາດນີ້ ໂອ້ຍ ຢາກຂຶ້ນຮອດ 18 ພັນພຸ້ນບາດນີ້. ສາມທອນເຈັດ. ທອນເຈັດເນາະ. ແຮງເວົ້າແຮງໄປເລື້ອຍໆ. ຫ້າຈັກພັນລະ? ໃຫ້ອ້າຍນິວ 5 ພັນ. ເຮັດໄດ້ບໍ່ ເວົ້າຫຼາຍໄປ. ຂອບໃຈ. ໂອ້ຍ ອ້າຍ ຮ້ອນຫຼາຍ ຮ້ອນຫຼາຍ ພີ່ນ້ອງເອີຍ ມື້ນີ້ ມື້ອື່ນເນາະ ຕັ້ງເສົາເນາະ. ໂດຍ ໂດຍ ໂດຍ. ໄປເບິ່ງມື້ເບິ່ງຍາມແລ້ວບໍ່? ໄປຍາມແລ້ວ ໃຫ້ຕັ້ງມື້ເຖົ້າແກ່ເພິ່ນວ່າໃຫ້ລໍມື້ອື່ນໂລດ ມື້ດີເພິ່ນວ່າ. ໂດຍ ມື້ດີມື້ງາມເນາະ. ໂດຍ ມື້ດີມື້ງາມວ່າ. ສະບາຍດີເດີເອື້ອຍ ບໍ່ໄປວຽກບໍ່ມື້ນີ້? ມື້ນີ້ພັກເນາະ ວັນອາທິດເນາະ. ໂອ້ ວັນອາທິດ. ເບິ່ງແມ່ພຸ້ນ ພີ່ນ້ອງເອີຍ. ຊ່າງເພິ່ນໄປໃສແມ່? ຊ່າງເພິ່ນພັກບໍ່? ທ່ຽງແລ້ວເດ້ ເພິ່ນກໍພັກແລ້ວ. ສະບາຍດີເດີແມ່. ໂດຍ ໄປຫາຢູ່ຕູບຢູ່ຮົ່ມໄປ ຮ້ອນແທ້. ຮ້ອນແລ້ວຢູ່ນີ້. ມື້ນີ້ພາແມ່ຂີ່ລົດຈັກ ພີ່ນ້ອງເອີຍ ພ້ອມຊິລຸຍໄປອາບກັບນ້ອງບໍ່? ຂີ່ລົດຈັກເອົາ ພີ່ນ້ອງເອີຍເນາະ ມັນລົດໃຫຍ່ຄືຮູ້ ນ້ຳມັນເປືອງແຮງ ບໍ່ໄຫວ. ເງິນກິນເຂົ້າແຕ່ລະມື້ກັບເຕີມນ້ຳມັນນະ ຈົນວ່າຫູດູບຫູລ້າວໄປ ພີ່ນ້ອງເອີຍ ມັນແພງແຮງໂພດ. ໃບເຕີຍໄປໃສສາມື້ນີ້? ໃບເຕີຍໄປຫຼົກຫຍ້າຢູ່ສວນ. ໂອ້ ໂອ້ ກ້ອງກັນ ຫາກ້ອງ ໄປຫຼົກຫຍ້າຕິເພິ່ນນະ? ໂດຍ. ສວນເພິ່ນເອງຫະບໍ່? ແມ່ນ ສວນນ້າບ່າວເພິ່ນນັ້ນແຫຼະ. ໂດຍ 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 ໄປໃສຕູ້? ໂດຍ ໂດຍ ເມື່ອຍພີ່ນ້ອງເອີຍ ຮ້ອນແຮງອີ່ຫຼີ. ມື້ວານນີ້ບອບบี้ຊື້ເກີບໃຫ້ບໍ່? ໂດຍ. ງາມຢູ່ບໍ່ລະ? ງາມ. ໄວ້ໃຈໄດ້ເລີຍຕິບັດນີ້ ບໍ່? ກະຍັງບໍ່ຮູ້ເທື່ອ. ເພິ່ນຊື້ມາໃຫ້ເອງບໍ່ ຫຼືເພິ່ນຖາມກ່ອນ? ເພິ່ນຊື້ ເຫັນເຮົາເວົ້າ ເຮົາຢາກໄດ້ເກີບເດ້ວ່າ. ເພິ່ນກໍຄືຊິແມ່ນໄປຫາເບິ່ງ. ຈະເປີດຮູບໃຫ້ເບິ່ງບໍ່? ໂດຍ. ເປີດເພີນໆໄປຊື່ໆຫັ້ນແຫຼະ. ໂດຍ. ບໍ່ຄິດດອກວ່າຊິໄດ້. ແຕ່ຊື້ມາໃຫ້ອີ່ຫຼີຕິ? ໂດຍ. ຄວາມຮັກພີ່ນ້ອງເອີຍເນາະ. ກິນນົມເດີພີ່ນ້ອງເດີ ແມ່ນວ່າອີ່ຫຍັງນະ ດູດນົມ ຍັງບໍ່ໄດ້ກິນເຂົ້າເຊົ້າເດ້ ອັນນີ້ກໍ 12 ໂມງລະ. ໄປກິນນົມບັນເທົາໄປກ່ອນ. ພໍດີເລີຍບໍ່ ເພິ່ນຊື້ມາໃຫ້ກະ? ໂດຍ. ໂອ້ ພິລຶກອີ່ຫຼີເນາະ ຄັກອີ່ຫຼີບອບบี้ນີ້ ມາ ເອົາເລີຍ. ເອົາ ມີແຕ່ອ້າຍຊິໄປກິນທານກັບບ່າວໄລ ກັບແມ່ເຖົ້າບ່າວໄລກ່ອນເດີ. ໂດຍ ໂດຍ. ຍັງເຫຼືອໃກ້ໆໜຶ່ງ ອັນນີ້ຈັກໂມງແລ້ວວະ? ໂອ້ 12 ໂມງແລ້ວ ບ່າຍໂມງບໍ່ເຂົ້າສົ່ງຈັກການອ້າຍ? ໄປເດີພີ່ນ້ອງເດີ ພໍ້ກັນໃໝ່ໃນຄລິບໜ້າ. ໂດຍ. ສຳລັບຄລິບນີ້ລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ. ສະບາຍດີເດີ. 12 ໂມງ 50 ປາຍເດ້ນີ້ພີ່ນ້ອງເອີຍເນາະ. ຊິທັນຢູ່ບໍ່? ແລ່ນໄປລະດັບ 30 ນາທີພີ່ນ້ອງເອີຍເນາະ ມັນໄກກັນແຮງ. ໄປໆ ໂອເຄພີ່ນ້ອງເອີຍ ຢູ່ດີມີແຮງເດີ. ໂດຍໆ.